ວັນທີ 6 ສິງຫາ 2026 ນີ້, ສະຫາຍພົນເອກ ຫງວຽນ ຈອງເງຍ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມໂຮງຮຽນທິດສະດີການເມືອງກອງທັບປະຊາຊົນລາວ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍການຕ້ອນຮັບຂອງສະຫາຍພັນເອກ ທີມສາວ ດວງຈຳປາ ຫົວໜ້າການເມືອງໂຮງຮຽນທິດສະດີການເມືອງກອງທັບ ພ້ອມດ້ວຍຄະນະ. ໂອກາດນີ້ ສະຫາຍພັນເອກ ທີມສາວ ດວງຈຳປາ ໄດ້ລາຍງານການປະຕິບັດໜ້າທີ່ວຽກງານຂອງໂຮງຮຽນທິດສະດີການເມືອງກອງທັບໃນໄລຍະຜ່ານມາ, ໂດຍສະເພາະແມ່ນທີ່ຕັ້ງ, ພາລະບົດບາດ, ໂຄງປະກອບການຈັດຕັ້ງ, ໂຄງການຫຼັກສູດການຮຽນການສອນ, ເປົ້າໝາຍການບຳລຸງກໍ່ສ້າງພະນັກງານ. ໃນຊຸມປີຜ່ານມາ, ນອກຈາກໄດ້ຮັບການຊ່ວຍເຫຼືອກໍ່ສ້າງພື້ນຖານໂຄງລ່າງຈາກສາທາລະນະລັດສັງຄົມນິຍົມຫວຽດນາມແລ້ວ, ຍັງມີຄະນະຊ່ຽວຊານມາຊ່ວຍເຫຼືອສ້າງໂຄງການຫຼັກສູດ ແລະ ເອກະສານຕ່າງໆ ຮັບໃຊ້ການຮຽນການສອນຕື່ມອີກ. ຕໍ່ຜົນງານດັ່ງກ່າວ, ຕາງໜ້າໃຫ້ຄະນະພັກ, ຄະນະອຳນວຍການໂຮງຮຽນທິດສະດີການເມືອງກອງທັບປະຊາຊົນລາວ ຂໍສະແດງຄວາມຮູ້ບຸນຄຸນຕໍ່ພັກ, ລັດຖະບານ ແລະ ກອງທັບປະຊາຊົນຫວຽດນາມຢ່າງຈິງໃຈ. ປັດຈຸບັນ, ຄະນະພັກ, ຄະນະອຳນວຍການໂຮງຮຽນ ໄດ້ສະເໜີຕໍ່ກະຊວງປ້ອງກັນປະເທດ, ກະຊວງສຶກສາທິການ ແລະ ກິລາ ແລະ ລັດຖະບານ ເພື່ອຍົກລະດັບເປັນວິທະຍາຄານ. ເມື່ອຍົກຖານະຂຶ້ນເປັນວິທະຍາຄານແລ້ວ, ຕ້ອງພົບສິ່ງທ້າທາຍຫຼາຍດ້ານ, ເປັນຕົ້ນແມ່ນວິຊາການ, ຕຳລາການຮຽນການສອນ ແລະ ອື່ນໆ. ຫວັງຢ່າງຍິ່ງວ່າກອງທັບປະຊາຊົນຫວຽດນາມຈະສືບຕໍ່ໃຫ້ການສະໜັບສະໜູນ ແລະ ໃຫ້ການຊ່ວຍເຫຼືອຕະຫຼອດໄປ. ໂອກາດດັ່ງກ່າວ, ສະຫາຍພົນເອກ ຫງວຽນ ຈອງເງຍ ໄດ້ສະແດງຄວາມຂອບໃຈຕໍ່ສະຫາຍພັນເອກ ທີມສາວ ດວງຈຳປາ ພ້ອມດ້ວຍຄະນະ ທີ່ໃຫ້ການຕ້ອນຮັບດ້ວຍນ້ຳໃຈໄມຕີຈິດມິດຕະພາບ, ພ້ອມທັງຊົມເຊີຍທີ່ຄະນະພັກ, ຄະນະອຳນວຍການໂຮງຮຽນ ມີແນວຄິດພັດທະນາກົມກອງຂອງຕົນ, ໂດຍສະເພາະແມ່ນການສະເໜີຕໍ່ພາກສ່ວນທີ່ກ່ຽວຂ້ອງຂັ້ນຕ່າງໆ ເພື່ອໃຫ້ກ້າວຂຶ້ນເປັນວິທະຍາຄານ ແລະ ໃຫ້ຄຳສັນຍາວ່າ ຈະສືບຕໍ່ຊ່ວຍເຫຼືອທາງດ້ານການກໍ່ສ້າງບຸກຄະລາກອນ, ວັດຖຸອຸປະກອນຕ່າງໆ ເພື່ອພັດທະນາໂຮງຮຽນແຫ່ງນີ້ໃຫ້ເຕີບໃຫຍ່ເຂັ້ມແຂງຍິ່ງໆຂຶ້ນ.